ການມອບພາຫະນະເກັບມ້ຽນຂີ້ເຫຍື້ອ ແລະ ກົນຈັກໜັກ ສຳລັບໂຄງການປັບປຸງຂີ້ເຫຍື້ອຢູ່ຕົວເມືອງ ທີ່ມີຄວາມຍືນຍົງດ້ານສິ່ງແວດລ້ອມ ຢູ່ນະຄອນຫຼວງວຽງຈັນ ທີ່ສະໜອງທຶນໂດຍລັດຖະບານຍີ່ປຸ່ນ ໄດ້ຈັດຂຶ້ນໃນວັນທີ 24 ພະຈິກທີ່ຜ່ານມາ, ໂດຍໄດ້ຈັດພິທີມອບໃຫ້ນຳໃຊ້ພາຫະນະເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ ທີ່ສະໜອງທຶນໂດຍລັດຖະບານຍີ່ປຸ່ນ ພາຍໃຕ້ໂຄງການປັບປຸງການຄຸ້ມຄອງຂີ້ເຫຍື້ອຢູ່ຕົວເມືອງ ທີ່ມີຄວາມຍືນຍົງດ້ານສິ່ງແວດລ້ອມ ຢູ່ໃນນະຄອນຫຼວງວຽງຈັນ, ຫຼວງພະບາງ ແລະ ໄຊຍະບູລີ, ໂດຍພະນະທ່ານ ຮິໂຣຍຸກິ ກິຊິໂນະ ເອກອັກຄະລາຊະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ນະຄອນຫຼວງວຽງຈັນ, ຫຼວງພະບາງ ແລະ ໄຊຍະບູລີ. ໃຫ້ກຽດລົງໄປຢ້ຽມຢາມສະໜາມກໍ່ສ້າງໃນຄັ້ງນີ້ ມີທ່ານນາງ ວິໄລຄຳ ໂພສາລາດ ລັດຖະມົນຕີຊ່ວຍວ່າການກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ແກ້ວ ພິລະວັນ ອາໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຢູສຸເກະ ມູຣາກາມິ ແລະ ພະນັກງານທີ່ກ່ຽວຂ້ອງຈຳນວນໜຶ່ງ. ໂຄງການຊ່ວຍເຫຼືອລ້ານີ້ມີມູນຄ່າທັງໝົດ 1.4 ຕື້ເຢນ ຫຼື 13.5 ລ້ານໂດລາສະຫະລັດ. ໂຄງການນີ້ມີຈຸດປະສົງເພື່ອປັບປຸງສິ່ງແວດລ້ອມໃນຕົວເມືອງ ໂດຍການສ້າງສະຖານີຂ່ຽນຖ່າຍຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ ແລະ ສະໜອງພາຫະນະເກັບມ້ຽນຂີ້ເຫຍື້ອ, ພາຫະນະອື່ນໆ ແລະ ກົນຈັກໜັກຈຳນວນໜຶ່ງ, ພ້ອມດ້ວຍແຜນງານຝຶກອົບຮົມ. ໂດຍຜ່ານໂຄງການນີ້, ພາຫະນະໃໝ່ ແລະ ກົນຈັກໜັກຈຳນວນ 70 ຄັນ ໄດ້ສະໜອງໃຫ້ແກ່ສາມຕົວເມືອງໃນໂຄງການ, ສະຖານີຂ່ຽນຖ່າຍຂີ້ເຫຍື້ອໜຶ່ງແຫ່ງ ເພື່ອປັບປຸງປະສິດທິຜົນຂອງການຄຸ້ມຄອງຂີ້ເຫຍື້ອຢູ່ໃນນະຄອນຫຼວງວຽງຈັນ. ເຊິ່ງໃນປັດຈຸບັນແມ່ນໄດ້ສຳເລັດຂັ້ນພື້ນຖານແລ້ວ ແລະ ຈະສຳເລັດສົມບູນໃນທ້າຍປີນີ້. ນອກຈາກນີ້ແລ້ວ, ໂຄງການຍັງຈະໄດ້ຝຶກອົບຮົມໃຫ້ແກ່ພະນັກງານດຳເນີນງານ ເພື່ອມີທັກສະໃນການດຳເນີນງານ ແລະ ບົວລະບັດຮັກສາສະຖານີຂ່ຽນຖ່າຍຂີ້ເຫຍື້ອ ເລີ່ມແຕ່ເດືອນພະຈິກເປັນຕົ້ນໄປ ຈົນເຖິງກາງເດືອນມັງກອນປີ 2016. ຮອດປັດຈຸບັນນີ້ ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອແກ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງໝົດປະມານ 3.5 ຕື້ເຢນ ເພື່ອສະໜັບສະໜູນການຄຸ້ມຄອງຂີ້ເຫຍື້ອ. ທ່ານເອກອັກຄະລາຊະທູດ ກິຊິໂນະ ໄດ້ສະແດງໃຫ້ເຫັນຄວາມສຳຄັນຂອງພາຫະນະເກັບມ້ຽນຂີ້ເຫຍື້ອໃໝ່ວ່າ ພົນລະເມືອງຈະມ່ວນຊື່ນກັບປະໂຫຍດທີ່ຍິ່ງໃຫຍ່ ໂດຍຜ່ານສິ່ງແວດລ້ອມທີ່ສະອາດ ແລະ ສົດຊື່ນ. ພາຫະນະເຫຼົ່ານີ້ຈະປະກອບສ່ວນເຂົ້າໃນການສ້າງສະພາບແວດລ້ອມທີ່ສະບາຍໃຈ ໃຫ້ແກ່ການສະເຫຼີມສະຫຼອງວັນຊາດຄົບຮອບ 40 ປີ ແລະ ການສະເຫຼີມສະຫຼອງສາຍສຳພັນທາງດ້ານການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນຄົບຮອບ 60 ປີ. ທ່ານຍັງໄດ້ຍົກໃຫ້ບັນດາພະນັກງານທີ່ຮັບຜິດຊອບມີຄວາມສຳຄັນຫຼາຍທີ່ສຸດ ທີ່ຈະບົວລະບັດຮັກສາພາຫະນະເຫຼົ່ານີ້ໃຫ້ຢູ່ໃນສະພາບດີ ເພື່ອສາມາດຮັບໃຊ້ຜົນປະໂຫຍດຂອງພົນລະເມືອງ ແລະ ຊັບສົມບັດຂອງສ່ວນລວມໃຫ້ຍາວນານຕໍ່ໄປ. ປະເທດຍີ່ປຸ່ນໄດ້ມີສ່ວນພົວພັນໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເວລາຫຼາຍປີມາແລ້ວ. ທ່ານນາຍົກລັດຖະມົນຕີຍີ່ປຸ່ນ ທ່ານ ອາເບະ ໃຫ້ຄຳໝັ້ນວ່າ ຈະໃຫ້ເງິນກູ້ຢືມປະມານ 10.3 ຕື້ເຢນ ຫຼື 83 ລ້ານໂດລາສະຫະລັດ ສຳລັບໂຄງການຂະຫຍາຍນ້ຳປະປາຂອງນະຄອນຫຼວງວຽງຈັນ ຢູ່ກອງປະຊຸມກັບພະນະທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ກົວລາລຳເປີ ໃນກອງປະຊຸມອາຊຽນ ປະເທດມາເລເຊຍ